ສະບາຍດີ ມື້ນີ້ຊິພາພີ່ນ້ອງມາເຮັດຮາກກາວ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທີໜຶ່ງ ເຮົາກໍຊິມາປັ່ນອັນກຸ້ງເນາະ. ກຸ້ງນີ້ຂ້ອຍໃສ່ 400 ກຣາມເດີ. ເປາະເປືອກມັນອອກ ແລ້ວກໍບາດນີ້ກໍເອົາໄປລ້າງເນາະ, ລ້າງໃຫ້ມັນສະອາດ. ໃນເມື່ອເຮົາບົດໝຸ່ນລະອຽດດີແລ້ວ ບາດນີ້ເຮົາກໍຊິເອົາໃສ່ໃນຊາມທີ່ເຮົາຊິປະສົມເນາະ. ກໍຊິມີອັນແຄຣອດນີ້ 50 ກຣາມເດີພີ່ນ້ອງ. ຊອຍໃຫ້ເປັນປ່ຽງບາງໆ ໃຫ້ເປັນອັນຕອນນ້ອຍໆນະພີ່ນ້ອງ. ນີ້ເຮົາກໍຊອຍເຮັດເປັນເສັ້ນເນາະ, ເສັ້ນນ້ອຍໆ ເສັ້ນນ້ອຍໆ ເສັ້ນຍາວ. ອັນນີ້ເຮົາກໍຊອຍເຮັດເປັນຕອນນ້ອຍໆແບບນີ້. ບາດນີ້ເຮົາກໍຊິເອົາໄປລວກເນາະ, ລວກປະມານ 2 ນາທີນີ້ແຫຼະ ໃຫ້ອັນແຄຣອດມັນສຸກເນາະ. ຫຼັງຈາກເຮົາລວກໄດ້ສຸກແລ້ວ ບາດນີ້ເຮົາກໍເອົາຂຶ້ນແລ້ວເນາະ. ຂ້ອຍຊິໃສ່ໜໍ່ໄມ້ນຳພີ່ນ້ອງ, ໜໍ່ໄມ້ອັນກະປ໋ອງເດີ. ຂ້ອຍໃສ່ອັນ 50 ກຣາມຄືກັນພີ່ນ້ອງ. ເອົາໄປຊອຍ ເອົາໄປຟັກໃຫ້ມັນໝຸ່ນລະອຽດ ຕອນນ້ອຍໆ ຄືແຄຣອດຫັ້ນແຫຼະ. ບາດນີ້ເຮົາກໍຊິໄປຕົ້ມຄືກັນພີ່ນ້ອງ, ຕົ້ມປະມານ 10 ນາທີເນາະ, ຕົ້ມຈົນມັນຈືດພຸ້ນນະພີ່ນ້ອງ. 10 ນາທີຜ່ານໄປ ເຮົາກໍເອົາຂຶ້ນເນາະ, ໜໍ່ໄມ້ເຮົາມັນກໍຈືດດີແລ້ວ. ບາດນີ້ເຮົາກໍຊິເອົາໄປນອກໃສ່ນ້ຳເຢັນ. ນອກລ້າງໃຫ້ມັນເຢັນພີ່ນ້ອງ. ບາດນີ້ເຮົາກໍຊິມາປຸງເລີຍເນາະ, ໃສ່ແຄຣອດທີ່ເຮົາຕົ້ມໄວ້ເມື່ອກີ້ລົງໄປ, ໃສ່ໜໍ່ໄມ້ລົງໄປ. ອັນນີ້ກໍຊິແມ່ນຂີງເນາະ, ຂີງນີ້ໃສ່ 7 ກຣາມເດີ. ເກືອ 1 ບ່ວງກາເຟ. ພິກໄທໃສ່ລົງໄປຕາມໃຈມັກເນາະ, ມີເດັກນ້ອຍກິນຄືຂ້ອຍ ຂ້ອຍກໍຊິໃສ່ໜ້ອຍເອົາ ປະມານນີ້. ນ້ຳຕານໃສ່ 1 ບ່ວງກາເຟ. ອັນນີ້ກໍຊິແມ່ນນ້ຳມັນງາເນາະ, ນ້ຳມັນງານີ້ໃສ່ສອງບ່ວງ. ເຫຼົ້າຈີນນີ້ໃສ່ອັນ 1 ບ່ວງແກງເດີ ປະມານນີ້. ເຫຼົ້າຈີນທີ່ເພິ່ນໃສ່ສຳລັບອາຫານພີ່ນ້ອງເດ້ ໂຕນີ້. ກໍຊິມີໄຂ່ຂາວໜ່ວຍໜຶ່ງເດີ, ເອົາແຕ່ໄຂ່ຂາວພີ່ນ້ອງ, ເອົາໜ່ວຍໜ້ອຍເດີໄຂ່ຫັ້ນນະ. ແປ້ງເຂົ້າໂພດນີ້ໃສ່ສາມບ່ວງ ຫຼືວ່າຢູ່ເມືອງຝຣັ່ງກະໃສ່ແປ້ງອັນໄມເຊນາໄດ້ເນາະ ປະມານນີ້. ບາດນີ້ເຮົາກໍຄົນເນາະ, ຄົນໄປໃຫ້ອັນເຄື່ອງປະສົມມັນເຂົ້າກັນດີ. ນີ້ພີ່ນ້ອງ ຄົນຈົນອັນເນື້ອມັນເຂົ້າກັນດີແບບນີ້ ໜຽວແບບນີ້ຖືວ່າໄດ້ແລ້ວ. ບາດນີ້ເຮົາກໍຊິແພັກແລ້ວເອົາເຂົ້າໄວ້ໃນຕູ້ເຢັນເນາະ, ໝັກໄວ້ຢ່າງໜ້ອຍອັນປະມານ 30 ນາທີລະ. ຖ້າວ່າມີເວລາກໍໝັກໄວ້ເປັນຊົ່ວໂມງກໍແຮ່ງຊິຄັກເນາະ. ຂັ້ນຕອນຕໍ່ໄປເຮົາກໍຊິມາເຮັດແປ້ງເນາະ, ແປ້ງຮາກກາວ. ແປ້ງຮາກກາວກໍຊິມີອັນແປ້ງໂຕນີ້ເນາະ, ແປ້ງເບລພີ່ນ້ອງ, ໂຕນີ້ພີ່ນ້ອງ ຫາຊື້ຕາມຮ້ານເອເຊຍເດີ. ອາມິດົງເດີເບລນີ້ຂ້ອຍໃສ່ 100 ກຣາມ ຫຼືວ່າແປ້ງເຂົາເອີ້ນຫຍັງ ແປ້ງຕັງມິນບໍ. ຖ້າວ່າບ້ານເຮົາຫາຊື້ບໍ່ໄດ້ ເຮົາກໍໃສ່ແປ້ງອັນ ແປ້ງເຂົ້າໂພດເນາະ, ແປ້ງໂຕນີ້ແທນໄດ້ເດີ, ແປ້ງໂຕນີ້ນະໄດ້. ແລ້ວກໍຊິມີແປ້ງໂຕນີ້ພີ່ນ້ອງ 50 ກຣາມເດ້. ແປ້ງມັນຝຣັ່ງຂອງຈີນ ຫຼືວ່າຂອງຍີ່ປຸ່ນບໍ. ອັນນີ້ກໍຊິແມ່ນເກືອເນາະ, ໃສ່ໜ້ອຍໜຶ່ງເດີ. ແລ້ວກໍຄົນ. ຂັ້ນຕອນຕໍ່ໄປເຮົາກໍຊິຕົ້ມນ້ຳເນາະ. ນ້ຳນີ້ຂ້ອຍໃສ່ 140 ມິລລິລິດເດີ, ຕ້ອງຕົ້ມໃຫ້ມັນຟົດຄືເຮົາເຮັດເຂົ້າປຽກຫັ້ນແຫຼະພີ່ນ້ອງ. ຖ້າວ່ານ້ຳມັນບໍ່ຟົດບໍ່ຮ້ອນນະພີ່ນ້ອງ, ແປ້ງເຮົາມັນກໍຊິບໍ່ຈັບກັນເປັນກ້ອນເນາະ. ສະນັ້ນເຮົາຕ້ອງຕົ້ມນ້ຳໃຫ້ມັນຟົດເດ້, ເຮົາຕ້ອງຕົ້ມນ້ຳໃຫ້ມັນຟົດແບບນີ້ ຖືວ່າໄດ້ແລ້ວ. ບາດນີ້ເຮົາກໍຊິເອົາໄປປະສົມກັບແປ້ງເນາະ. ເຫັນບໍ່? ຄ້າຍຄືເຮົາເຮັດເສັ້ນເຂົ້າປຽກ. ຕໍ່ໄປເຮົາກໍຊິໃສ່ນ້ຳມັນເນາະ, ໃສ່ນ້ຳມັນລົງໄປສອງບ່ວງເດີ, ນ້ຳມັນພືດທຳມະດານີ້ແຫຼະ ປະມານນີ້. ນີ້ເຮົາກໍຄົນເນາະ, ຄົນນວດໃຫ້ແປ້ງມັນຈັບກັນເປັນກ້ອນ. ຕອນນີ້ເຮົາຍັງບໍ່ເອົາມືລົງເດີພີ່ນ້ອງ, ມັນຍັງຮ້ອນ. ເມື່ອແປ້ງມັນອຸ່ນດີແລ້ວ ເຮົາຈັບໄດ້ແລ້ວ ບາດນີ້ເຮົາກໍຈະເອົາມືນວດເນາະ, ນວດໄປຈົນແປ້ງມັນນຽນ ຈົນແປ້ງມັນປັ້ນໄດ້ນະພີ່ນ້ອງ. ຮ້ອນເດ້. ໃນເມື່ອເຮົານວດແປ້ງມັນຈັບກັນເປັນກ້ອນແບບນີ້ ເຫັນບໍ່? ເຮົາກໍນວດໄປເລື້ອຍໆເນາະ, ໃຊ້ເວລານວດປະມານ 10 ນາທີເດີ. ເຮົານວດແປ້ງໄດ້ ແປ້ງເຮົາມັນກໍຊິໜຸ່ມ ມັນຈະບໍ່ແຂງ. ນີ້ພີ່ນ້ອງ ເຮົານວດໄປ ເຫັນບໍ່? ແປ້ງເຮົາມັນຊິໜຸ່ມຊິນຽນແບບນີ້ ຖືວ່າໄດ້ແລ້ວ. ບັດນີ້ເຮົາກໍຊິຕັດແປ້ງເນາະ ປະມານນີ້. ເຮົາຕ້ອງເຮັດໄວໆ ປັ້ນໄວໆເດີຕອນນີ້ພີ່ນ້ອງ ປັ້ນຕອນແປ້ງມັນອຸ່ນ ແປ້ງມັນຍັງຮ້ອນນະ. ແລ້ວກໍເຂົ້າໃນຖົງເນາະ ແລ້ວກໍຊິພັກແປ້ງປະໄວ້ແບບນີ້ 10 ນາທີເນາະ. ຫຼັງຈາກເຮົາພັກແປ້ງຄົບໄດ້ 10 ນາທີແລ້ວພີ່ນ້ອງ ເຮົາຊິເອົາໄປລີດເນາະ. ເອົາແປ້ງອອກແລ້ວເຮົາກໍພັບໄວ້ຄືນແບບນີ້. ຢ່າໃຫ້ມັນຖືກລົມເດີພີ່ນ້ອງ ຖ້າວ່າແປ້ງມັນຖືກລົມ ມັນກໍຊິເຮັດໃຫ້ແປ້ງເຮົາມັນແຂງເນາະ. ບາດນີ້ເຮົາກໍຊິລີດ ລີດໃຫ້ແປ້ງມັນບາງເທົ່າທີ່ເຮົາລີດໄດ້ເດີ. ແປ້ງມັນບາງສ່ຳໃດ ຮາກາວເຮົາເວລາເອົາໄປໜຶ້ງມັນກໍຊິໃສງາມດີເນາະ. ນີ້ ເຫັນບໍ່? ບາງປະມານນີ້. ບາດນີ້ເຮົາກໍຊິຫໍ່ເນາະ. ບາດນີ້ເຮົາກໍໃສ່ອັນໄສ້ມັນລົງໄປເນາະ ປະມານ 1 ບ່ວງກາເຟເດີ ປະມານນີ້. ເວລາເຮົາຫໍ່ ມັນງ່າຍໆ ພີ່ນ້ອງເດ້ ພັບເຄິ່ງກາງແບບນີ້ເດ້ ແລ້ວກໍບີບ ພັບ ແລ້ວກໍບີບແບບນີ້. ຖ້າວ່າເຮົາບີບມັນບໍ່ແໜ້ນນະ ແປ້ງມັນກໍຊິແຍກເດ້ ເຫັນບໍ່? ມັນກໍຊິເປັນກີບແບບນີ້. ເບື້ອງນີ້ຄືກັນພີ່ນ້ອງ ພັບແບບນີ້ເດ້ ພັບແລ້ວກໍບີບ ບີບແບບນີ້ ໃຫ້ມັນແໜ້ນ ໃຫ້ມັນແຈບດີນະ ເຫັນບໍ່? ຕໍ່ໄປເຮົາກໍຄ່ອຍໆເອົາມືບີບເນາະ ບີບໃຫ້ແປ້ງມັນ ບິດແປ້ງ ເຂົາເອີ້ນຫຍັງ? ບິດໃຫ້ແປ້ງມັນກັບໄສ້ມັນແໜ້ນດີນະພີ່ນ້ອງ. ນີ້ ນີ້ເຮົາກໍຊິໄດ້ຮາກາວແບບນີ້ເນາະ ເຮັດໄປເລື້ອຍໆຈົນເບິດ. ບາດນີ້ເຮົາກໍຊິເອົາໄປໜຶ້ງເນາະ ເອົາໄປໜຶ້ງແລ້ວກໍຕົ້ມນ້ຳຟົດໆແບບນີ້ພີ່ນ້ອງ. ໃຊ້ເວລາໜຶ້ງປະມານ 7 ນາທີເນາະ 7 ນາທີຜ່ານໄປພີ່ນ້ອງ. ວ້າວ ເບິ່ງ ຮ້ອນໂຮຍໆໆໆ ເປັນຕາແຊບຂະໜາດ. ກໍຊິມາເຮັດນ້ຳຈິ້ມເນາະ ຫຼືວ່າຊອສ ຊອສມັນກໍຊິບໍ່ມີຫຍັງຫຼາຍພີ່ນ້ອງ ກໍຊິມີນ້ຳຕານ ນ້ຳຕານ 1 ບ່ວງແກງ. ອັນນີ້ກໍຊິແມ່ນນ້ຳສົ້ມສາຍຊູເດີ ໃສ່ສອງບ່ວງ. ຖ້າວ່າບໍ່ມີນ້ຳສົ້ມສາຍຊູດຳ ກໍໃສ່ນ້ຳສົ້ມສາຍຊູບ້ານເຮົາໄດ້ເນາະ. ອັນນີ້ກໍຊິແມ່ນຊີອິ້ວຂາວເນາະ ໃສ່ສອງບ່ວງ. ອັນນີ້ກໍຄົນໃຫ້ມັນລະລາຍ. ຂ້ອຍຊິໃສ່ໝາກເຜັດຈຽວ ຫຼືວ່ານ້ຳມັນໝາກເຜັດກໍໄດ້ເນາະ. ເດ້ ໝາກເຜັດຈຽວໃສ່ເຝີ ໃສ່ອັນເຂົ້າປຽກຫັ້ນແຫຼະພີ່ນ້ອງ. ຖ້າວ່າບໍ່ມັກເຜັດກໍບໍ່ຕ້ອງໃສ່ເນາະ. ອັນນີ້ໝາກເຜັດໃສ່ແບບນີ້ ມັນກໍຊິເຜັດ ມັນ ສົມ ຫວານເນາະ. ຮຽບຮ້ອຍ ນ້ຳແຈ່ວເຮົາ ຫຼືວ່ານ້ຳຈິ້ມເນາະ. ລອງໄປເຮັດກິນເບິ່ງເດີພີ່ນ້ອງ ຮາກາວເຮັດກິນເອງແຊບ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ເດີ. ຊຶມໄອເລີ ບາຍບາຍ.